ໂອເຄ ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນ. ກ່ອນອື່ນໝົດກໍຂໍຂອບໃຈລູກຄ້າທີ່ຕິດຕາມມາຕະຫຼອດເນາະ. ມື້ນີ້ກໍພໍມີເວລາຈະມາຣີວິວລຸ້ນ MC ໃຫ້ເບິ່ງກັນເນາະ. ລຸ້ນນີ້ກໍຈະໃສ່ອັນນ່າ ວາວປັບໃນ ຖັງອາລູເນາະ. ກ້ອງເປັນກ້ອງດິສຄັຟເວີຣີເດີ ໂຕນີ້ນະ. ໂຕນີ້ມີໄຟໃນເລນເດີ ກ້ອງນະ ມີໄຟໃນເລນ. ໂຕນີ້ກໍຈະໃສ່ເລົາ TK ຍາວ 50 ເຊັນເດີ 10 ກຽວເນາະ ໂຕນີ້ນະ. ໂຕນີ້ເປັນ MC 2025 ນີ້ເນາະ ໂຕນີ້ອອກໃໝ່ລ່າສຸດນີ້ເດີ ໂຕນີ້ນະ. ງາມໆ ສາກງ່າຍເນາະ ລຸ້ນນີ້. ຜູ້ທີ່ຫຼິ້ນ ເຄີຍຫຼິ້ນມາກໍຈະຮູ້ຈັກເນາະ MC ໂຕນີ້ມັນສາກງ່າຍເນາະ. ແລ້ວກໍຖັງໂຕນີ້ຂະໜາດແມ່ນອັນນ່າ 0.45 ເດີ ໂຕນີ້. ໂຕນີ້ກໍສູບລົມໃສ່ແລ້ວເນາະ ສູບລົມໃສ່ແລ້ວ. ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເນາະ. ຂ້າພະເຈົ້າກໍຍັງມີພ້ອມສົ່ງເດີ ພໍ່ຄ້າກໍຍັງມີພ້ອມສົ່ງ ເຄື່ອງຍັງມີພ້ອມສົ່ງເນາະ. ເກັບສຽງລຸ້ນນີ້ກໍເປັນລຸ້ນດີເນາະ ໂຕນີ້ນະ ລຸ້ນດີ. ປັບລົມຢູ່ທີ່ 10 ເນາະ ລົມນະ. ໂອເຄ ລົມຈະຢູ່ທີ່ 10 ຍິງນົກຍິງຮອກປະມານນີ້ກໍໂອເຄແລ້ວເນາະ ເປັນແຮງຍິງແລ້ວເນາະ. ຄັນວ່າລູກຄ້າທ່ານໃດເນາະທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ ເຄື່ອງກໍພໍ່ຄ້າຍັງມີພ້ອມສົ່ງເນາະ ດຽວນີ້.